ຖືວ່າສຳລັບໂຊນຫຼິ້ນຂອງເດັກນ້ອຍນີ້ກໍຈະມີຫຼາຍກິດຈະກຳ ຫຼາຍເຄື່ອງຫຼິ້ນເນາະ. ຕົວນີ້ກໍຈະເປັນແບບລັອກເກີ ເລັກເກີ ເອີ້ນວ່າລູລູແລນເນາະ ຊື່ວ່າເປັນໂຊນລູລູແລນເນາະ ເປັນໂຊນຫຼິ້ນສຳລັບລູກເດັກຫຼານນ້ອຍເນາະ ແລ້ວກະລູກຫຼານຂອງນັກທ່ອງທ່ຽວ. ເຮົາກໍຈະເລາະໄປໂຊນແຟຊັນເນາະ ເປັນເຄື່ອງນຸ່ງຫົ່ມເສື້ອຜ້າ ແລ້ວກໍຄວາມງາມຕ່າງໆ ຖືວ່າຢູ່ທີ່ຊັ້ນ 3 ເນາະ ເອີ້ນວ່າໂຊນຊັ້ນ 3 ກໍມີຫຼາຍຢ່າງທີ່ໜ້າສົນໃຈ ສິນຄອກສິນຄ້າ. ອັນນີ້ກໍຈະເປັນເຄື່ອງນຸ່ງສຳລັບເດັກນ້ອຍເນາະ. ສະພາບອາກາດໃນມື້ນີ້ກໍຖືວ່າດີຫຼາຍເນາະ ພໍ່ແມ່ພີ່ນ້ອງ, ອາກາດສົດຊື່ນດຽວ ເນື່ອງຈາກວ່າຝົນຕົກມາຫຼາຍວັນ ເຮັດໃຫ້ອາກາດບໍ່ຮ້ອນເນາະ. ຕົວນີ້ກໍຈະເປັນໂຊນກ່ຽວກັບສິນຄ້າຄວາມງາມເນາະ ເປັນເຄື່ອງສຳອາງ ເອີ້ນວ່າເຄື່ອງສຳອາງນຳເຂົ້າຈາກເກົາຫຼີໂດຍສະເພາະເນາະ ເປັນເຄື່ອງສຳອາງທີ່ໄດ້ຮັບຄວາມນິຍົມຊົມຊອບຈາກເກົາຫຼີໂດຍສະເພາະ. ຊຶ່ງກໍມີຫຼາຍຍີ່ຫໍ້ຫຼາຍແບຣນ. ເປັນສິນຄ້າກ່ຽວກັບຄວາມສວຍຄວາມງາມເນາະ. ສາມາດເລືອກຊື້ເລືອກຫາເນາະ ຈະເປັນແບບສະບູ ເປັນແປ້ງ ຫຼືວ່າເປັນຄຣີມ ເປັນໂລຊັນ ກໍຖືວ່າມີຄົບເນາະ. ແລະທຸກສິ່ງທຸກຢ່າງລ້ວນແຕ່ແມ່ນເປັນແບຣນຂອງເກົາຫຼີໂດຍສະເພາະ. ເຮົາກໍຈະໄປອີກໂຊນເນາະ ເປັນໂຊນກ່ຽວກັບຄວາມສະໜຸກສະໜານ. ໂຊນກ່ຽວກັບຄວາມສະໜຸກສະໜານນັ້ນກໍແມ່ນ ມີເດຍອາດເນາະ. ສະບາຍດີ. ເປັນຮ້ານແບບໃດ? ເປັນບາ. ເປັນບາ. ໂອ້ ເປັນຄອບຟີ ເປັນເຄື່ອງດື່ມຫຍັງຕ່າງໆບໍ? ອໍ ສາມາດຂຶ້ນໄປຊົມໄດ້. ເປັນແບຣນຂອງປະເທດໃດ? ບໍ່ແນ່ໃຈ. ອໍ ຫາກກໍເປັນປະເພດບາເນາະ ເປັນຄັອກເທວຫຍັງຕ່າງໆເນາະ. ໂອເຄ ຂອບໃຈຫຼາຍໆ. ເນາະ ຕົວນີ້ກໍເປັນໂຊນສະໜຸກເນາະ ເປັນໂຊນສະໜຸກ ໂຊນຖ່າຍຮູບຕ່າງໆ. ຕົວນີ້ ກໍເປັນໂຟໂຕ້ອາດເນາະ ເປັນໂຟໂຕ້ອາດເນາະ ສິລະປະການເຄື່ອນໄຫວເນາະ ເອີ້ນວ່າ. ກໍທາງດ້ານໃນກໍຈະມີມຸມສວຍໆງາມໆໄວ້ໃຫ້ຖ່າຍຮູບເນາະ. ຊຶ່ງຈຸດນີ້ກໍຈະມີການຊື້ປີ້ເຂົ້າເນາະ ກໍເຂົ້າສຳລັບ ເຮົາກໍຈະເຫັນລູກຄ້າ ໂອ້ ຕໍ່ແຖວຍາວຢຽດເພິ່ນວ່າ ລູກຄ້າຫຼາຍສຳລັບມື້ນີ້. ກໍລູກຄ້າຫຼາຍເນາະ ເພາະວ່າທາງດ້ານໃນມັນກໍຈະມີມຸມຖ່າຍຮູບງາມໆເນາະ. ຖືວ່າເປັນມິຕິໃໝ່ ເປັນປະສົບການໃໝ່ທີ່ວ່າຢູ່ໃນສູນການຄ້າກອກໆແຫ່ງນີ້ເນາະ. ທຸກຄົນກໍຈະໄດ້ຖ່າຍພາບງາມໆຢູ່ທີ່ດ້ານໃນເນາະ. ເຮົາກໍຈະເຫັນລູກຄ້າຫຼາຍ. ຄືວ່າລູກຄ້າໃຫ້ຄວາມສົນໃຈຫຼາຍເນາະ ກ່ຽວກັບໂຊນຖ່າຍຮູບ ມີເດຍອາດເນາະ ສະເຕລາ ມີເດຍອາດ. ເຮົາກໍ ໂຕນີ້ກໍຈະເປັນໂຊນເຄື່ອງນຸ່ງຫົ່ມເນາະ ເປັນເຄື່ອງນຸ່ງຫົ່ມທີ່ວ່າສະໄຕເກົາຫຼີ ເປັນແຟຊັນຕ່າງໆເນາະ ກ່ຽວກັບລະດູຮ້ອນ ລະດູໜາວ ຫຼືວ່າສິນຄ້າທີ່ວ່ານຳເຂົ້າຈາກເກົາຫຼີເນາະ ເປັນແບຣນເກົາຫຼີໂດຍສະເພາະ. ມີຫຼາກຫຼາຍແບບ ຫຼາກຫຼາຍສະໄຕ. ຊ່ວງນີ້ຊ່ວງເປີດຮ້ານໃໝ່ ເພິ່ນກໍມີສ່ວນຫຼຸດເນາະ 50 60 70 ເປີເຊັນ. ຖືວ່າເປັນເນື້ອຜ້າ ຜ້າເນື້ອດີເນາະ ເອີ້ນວ່າຜ້າເນື້ອດີ ເປັນສິນຄ້າແບຣນເກົາຫຼີ ແບຣນທີ່ມີລະດັບຊື່ສຽງເນາະ. ດຽວບ່າວນ້ອຍກໍຈະໃຫ້ເບິ່ງພາບບັນຍາກາດໂດຍລວມ. ໂຕນີ້ແມ່ນຢູ່ໂຊນຊັ້ນ 3 ເດີ ພໍ່ແມ່ພີ່ນ້ອງ. ໂຕນີ້ກໍຈະເປັນໂຊນເຄື່ອງປະດັບເນາະ ເຄື່ອງປະດັບທີ່ວ່າມີແຕ່ໂຕສວຍໆງາມໆ ເຄື່ອງປະດັບ ແຕ່ໂຕສວຍໆງາມໆ. ຖືວ່າໂຊນຊັ້ນ 3 ນີ້ກໍມີຄວາມກວ້າງຂວາງຫຼາຍ. ໂຕນີ້ກໍຈະເປັນໂຊນເສື້ອຜ້າຄືກັນເນາະ ໂຊນເສື້ອຜ້າເນາະ ເປັນແບຣນທີ່ມີຍີ່ຫໍ້ ມີອັນນັ້ນ ຖືວ່າກໍມີຫຼາຍແບບເນາະ ໃຫ້ທ່ານຜູ້ຊົມ ໃຫ້ລູກຄ້າເລືອກຕາມໃຈມັກເລີຍ. ດຽວບ່າວນ້ອຍກໍຈະຍ່າງໄປໂຊນປະເພດກະເປົາເນາະ ໂຊນກະເປົາ. ນີ້ກໍຈະເປັນໂຊນກະເປົາເນາະ ກະເປົາແບຣນເນມ. ໂຕນີ້ຍ່າງມາແຕ່ລານລົດບໍ່? ອໍ ເປັນໂຊນກະເປົາເນາະ ເປັນຮ້ານກະເປົາທີ່ແບບມີແບຣນເນມ. ສະບາຍດີ. ອັນໂຕນີ້ມີໂຊນກະເປົາ. ແມ່ນ. ເປັນແບຣນເນມປະເທດໃດ? ເປັນຂອງເກົາຫຼີເນາະ. ເກົາຫຼີ. ແມ່ນ ນຳເຂົ້າຈາກເກົາຫຼີ. ນຳເຂົ້າຈາກເກົາຫຼີ ແມ່ນເບິດຫວາ? ໂດຍ ແມ່ນເບິດເລີຍ. ຖືວ່າເປັນສິນຄ້າມີຄຸນນະພາບເນາະ. ແມ່ນ. ເປັນແບຣນ ເປັນແບຣນຂອງເກົາຫຼີເນາະ. ລູກຄ້າທ່ານໃດທີ່ວ່າມາຊັອບປິງ ມາທ່ຽວສູນການຄ້າກອກໆ ກະມາເລາະເບິ່ງ ເລາະຊື້ ຫຼືວ່າມາຈັບຈອງແບຣນເກົາຫຼີເນາະ. ຮ້ານຢູ່ໃສ? ຢູ່ຊັ້ນໃດ? ຊັ້ນ 3 ເຈົ້າ. ຮ້ານໂຊນຢູ່ໂຊນຊັ້ນ 3 ເນາະ ພໍ່ແມ່ພີ່ນ້ອງ ເບື້ອງໜ້າລິບເລີຍ. ໂອເຄ ເອົາ ຂອບໃຈຫຼາຍໆ. ຂອບໃຈ. ເນາະ ຕອນນີ້ເພິ່ນກໍເອົາຂົວດອກໄມ້ເນາະ. ເອົາ ບ່າວນ້ອຍພາເບິ່ງໂຊນຊັ້ນ 3 ແລ້ວເນາະ ເປັນໂຊນເຄື່ອງສຳອາງ ແລ້ວກະແຟຊັນ ເສື້ອຜ້າ ກະເປົາຕ່າງໆ ເຄື່ອງປະດັບຕ່າງໆ. ບ່າວນ້ອຍກໍຈະພາຂຶ້ນໄປ ໂຊນຊັ້ນ 4 ເນາະ. ສູນການຄ້າແຫ່ງນີ້ມີຢູ່ນຳກັນຫ້າຊັ້ນເນາະ, ຊັ້ນທີ 5 ເປັນປະເພດຫ້ອງປະຊຸມ. ຕອນນີ້ກໍຈະຂຶ້ນໄປໂຊນຊັ້ນ 4 ໄປເບິ່ງສວນດອກໄມ້ເນາະ. ໄປເບິ່ງສວນດອກໄມ້, ໂຊນສວນດອກໄມ້ຖືວ່າເປັນອີກໜຶ່ງໂຊນທີ່ວ່າ ນັກທ່ອງທ່ຽວນິຍົມກັນມາຖ່າຍຮູບເນາະ, ເນື່ອງຈາກວ່າການດີໄຊ ການຕົບແຕ່ງຈຸດດັ່ງກ່າວເຮັດເປັນສວນດອກໄມ້ເນາະ, ເປັນສວນດອກໄມ້ທຽມ ແລ້ວກໍມີດອກໄມ້ຫຼາຍຊະນິດເນາະ. ຕອນນີ້ເຮົາກຳລັງຂຶ້ນບັນໄດເລື່ອນເນາະ, ບັນໄດເລື່ອນ ຖືວ່າເປັນບັນໄດເລື່ອນທີ່ວ່າຍາວທີ່ສຸດໃນສູນການຄ້າແຫ່ງນີ້ເນາະ, ກໍຖືວ່າເກືອບ 30 ແມັດ ບັນໄດເລື່ອນຕົວນີ້ 30 35 ແມັດ. ຕົວນີ້ກໍ ໂຊນນີ້ກໍເປັນໂຄລາວໂທຣເປຍເນາະ, ຖືວ່າເປັນໂຊນທີ່ວາງຈຳໜ່າຍລົດເນາະ, ເປັນໂຊຮູມລົດ. ເຮົາກໍຈະໃຫ້ເຫັນພາບບັນຍາກາດໂດຍທົ່ວໄປເນາະ, ຖືວ່າຕອນນີ້ລູກຄ້າກຳລັງທະຍອຍໆມາເປັນຈຳນວນຫຼວງຫຼາຍເນາະ, ເລີ່ມໜາຂຶ້ນ ໜາຂຶ້ນແລ້ວເນາະ. ຖືວ່າໂຊນນີ້ກໍເປັນທີ່ນິຍົມຊົມຊອບເນາະ, ເນື່ອງຈາກວ່າມີຈຸດຖ່າຍຮູບເປັນຈຳນວນຫຼວງຫຼາຍເນາະ, ຖືກຕົບແຕ່ງດ້ວຍດອກໄມ້ເນາະ, ສວນທຽມ ເພິ່ນເອີ້ນວ່າສວນທຽມ. ອັນນີ້ເຮົາເລົ່າໃຫ້ກັນຟັງວ່າຊັ້ນຊະ, ໃນເມື່ອກ່ອນບັນຫາທີ່ຫຼາຍໆຄົນເຈີກໍຄືເວລາເດີນທາງໄກໆ ແອມັກ ສ່ວນຫຼາຍກໍຈະເຫັນໂຊນນີ້ກໍຈະເປັນແບບຄອບຄົວເນາະ, ພາລູກຫຼານມາຖ່າຍຮູບ. ກໍຄືພາບບັນຍາກາດໂດຍທົ່ວໄປເນາະ ທີ່ໂຊນຊັ້ນ 4. ດຽວຈະພາເລາະເບິ່ງໃນຫຼາຍມຸມເນາະ. ເປັນໂຊນໂຄລາວໂທເປຍເນາະ. ມາໃນຕອນນີ້ ດຽວທີມງານຂອງພວກເຮົາກຽມໂຕໄວ້ເລີຍ. ກິດຈະກຳທີ່ພວກເຮົາຈະຫຼິ້ນໃນຮອບທຳອິດ ເຮົາຈະແຈກເປັນພຣີມຽມກິຟໃຫ້ກັບລູກຄ້າທີ່ວ່າມາຮ່ວມໃນງານຂອງພວກເຮົາເນາະ. ເນື່ອງຈາກວ່າເປັນການສະເຫຼີມສະຫຼອງເນາະ ຮ່ວມສະແດງຄວາມຍິນດີ ແລະ ໄດ້ມາຊົມ ເອີ້ນໄດ້ວ່າເນາະ ໂຊຮູມໃໝ່ລ່າສຸດເນາະ ແລະ ຈະເປີດໃຫ້ບໍລິການຢູ່ນີ້ເລີຍ. ບໍ່ວ່າຈະເປັນຫ້ອງການທີ່ ເອີ້ນໄດ້ວ່າເປັນສູນການຂາຍເນາະ ລວມທຸກແບຣນ ທຸກລຸ້ນທີ່ຢູ່ໃນເຮືອຂອງໂຄລາວໂທເປຍຂອງພວກເຮົາ ກໍຈະຢູ່ນຳກັນຊັ້ນທີ 4 ນີ້ ແລະ ເຂົ້າມາກໍຈະເຫັນເນາະ ບໍ່ວ່າຈະເປັນ ຍົກກັນເຂົ້າມາໃຫ້ເຮົາຮູ້ສຶກຄືເຮົາຫຼຸດເຂົ້າໄປໃນເກມໂທເປຍໄປເລີຍເນາະ ກໍເລີຍມີຊື່ວ່າໂຄລາວ 5 ປະຕູໄຊຂອງເຮົາເອງເນາະ ໄດ້ເປີດໃຫ້ເປັນທາງການໃນມື້ນີ້ແລ້ວເນາະ ແລະ ຄວາມແບບທ້າທາຍ ແບບແອັດເວັນເຈີ ມັກແບບລຸຍໆ ກຸ້ງນາງຂໍແນະນຳເປັນລຸ້ນນີ້ເນາະ ຮັນເຕີ K50 ແຕ່ຖ້າຫາກອອກລົດເນາະ ທ່ານຈະໄດ້ຮັບໄປເລີຍທັນທີ ບັດເງິນສົດມູນຄ່າ 3 ລ້ານກີບ ໃຊ້ໄດ້ກັບທຸກຊັອບໃນສູນການຄ້າຂອງພວກເຮົາເນາະ ພິເສດສະເພາະ 2 ມື້ນີ້ກໍຄືເຮົາອອກຄ່າງວດຊ່ອຍເນາະ ກໍຄືຍາວເຖິງ 12 ເດືອນ ຫຼືວ່າ 1 ປີ ເດືອນໜຶ່ງມູນຄ່າ 2 ລ້ານກີບ ຜ່ອນຍາວໄດ້ເຖິງ 12 ປີດ້ວຍກັນ. ສະນັ້ນແລ້ວ ມື້ນີ້ຖ້າຫາກວ່າທ່ານມີເງື່ອນໄຂ ບໍ່ວ່າຈະເປັນການຈ່າຍສົດ ຫຼື ການຈ່າຍຜ່ອນກໍດີ ສາມາດເຂົ້າມາຢ້ຽມຊົມກັບພວກເຮົາໄດ້ເລີຍເນາະ ຢູ່ທີ່ໂຄລາວໂທເປຍຂອງພວກເຮົາ. ນເອງ ເປີດຢ່າງເປັນທາງການກັນແລ້ວໃນມື້ນີ້. ບັນຍາກາດກະຊິຄຶກຄື້ນແນ່ເນາະ ເພາະວ່າໃຫຍ່ລະດັບຕົ້ນໆຂອງປະເທດເລີຍເນາະ ສຳລັບຫຼາຍໆຄົນທີ່ກຳລັງລໍຖ້າເບິ່ງເນາະ ອີ່ຫຍັງໃໝ່ໆ ອີ່ຫຍັງທີ່ເອີ້ນໄດ້ວ່າອະລັງການເນາະ ເອີ້ນໄດ້ວ່າມີທັງທີມງານທີ່ມີຄຸນນະພາບເນາະ ມີທັງທີມງານທີ່ມີປະສົບການ ຖ້າທ່ານມາຮອດແລ້ວເນາະ ມີເອີ້ນໄດ້ວ່າລົດໄດ້ໃຊ້ ຢາກຈະໄດ້ລົດຄັນໃໝ່ໄວ້ໃຊ້ເອງກໍດີ ຫຼືວ່າຢາກຈະໄດ້ລົດຄັນໃໝ່ໄວ້ໃຫ້ລູກໃຫ້ຫຼານ ໃຫ້ພໍ່ແມ່ ຢາກໄດ້ລົດ ເອີ້ນໄດ້ວ່າໄປໃຊ້ໃນຄົວເຮືອນເພີ່ມເນາະ ເຊັ່ນວ່າລົດນ້ຳມັນບໍ ລົດນ້ຳມັນ ກຳລັງສະເໜີໃຫ້ທ່ານນັ້ນໄດ້ຮູ້ຈັກກ່ຽວກັບໂປຣໂມຊັນ ແລະ ລາຍລະອຽດຂອງໂຕລົດ ທ່ານໄດ້ຕິດຕໍ່ສອບຖາມລາຍລະອຽດເນາະ ຂໍ້ມູນເພີ່ມເຕີມແມ່ນສາມາດສອບຖາມກັບທາງທີມງານຂອງພວກເຮົາໄດ້ເລີຍ ແລະ ຈະທຳການລິງກິດຈະກຳແຈກໃຫ້. ບໍ່ແນ່ໃຈວ່າມີລູກຄ້າທ່ານໃດທີ່ມີຄວາມສົນໃຈຫຼືບໍ່? ດຽວອີກຈັກໜ່ອຍກຸ່ມນາງກັບພີ່ໆຈະມາຢ້ຽມຊົມບູດລົດຂອງພວກເຮົາກັນກ່ອນເນາະ ຢູ່ທີ່ສຳນັກງານຂອງພວກເຮົານັ້ນເອງເນາະ ສອງລຸ້ນ. ຕອນນີ້ທີມງານກຳລັງປະຈຳຢູ່ ໃຫ້ຂໍ້ມູນ ແລະ ລາຍລະອຽດເພີ່ມເຕີມ. ຊັ້ນໂຕນີ້ແມ່ນເປັນຊັ້ນທີ 4 ເນາະ ຖືວ່າເປັນໂຄລາໂທເປຍເນາະ ກະເປັນຊັ້ນໂຊຣູມລົດເນາະ ເຊິ່ງກໍມີຫຼາຍກິດຈະກຳເນາະ ເຊິ່ງເພິ່ນກໍມາເປີດໃນມື້ວັນທີ 8 ເດືອນ 8 ນີ້ ກໍຖືວ່າເປັນມື້ເປີດງານຢ່າງທາງການເນາະ. ພາບບັນຍາກາດທາງຫຼັງກໍຄືສວນດອກໄມ້ທຽມເນາະ ເຮົາກໍຈະເຫັນພໍ່ແມ່ປະຊາຊົນ ແລ້ວກະນັກທ່ອງທ່ຽວ ຖືວ່ານິຍົມຊົມຊອບຂຶ້ນມາໃນຊັ້ນນີ້ເນາະ ເນື່ອງຈາກວ່າມີຈຸດຖ່າຍຮູບທີ່ໜ້າສົນໃຈໃນຫຼາຍໆຈຸດເນາະ. ການນຳທ່ຽວ ຫຼືວ່າການພາເລາະສູນການຄ້າເຂົ້າກອກໃນມື້ນີ້ ຖືວ່າໄດ້ສິ້ນສຸດລົງແລ້ວເນາະ. ຂອບໃຈ FC ຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຊົມຊ່ອງນ້ອຍບ່າວລາວ. ຖືກໃຈກໍຢ່າລືມກົດໄລ ກົດແຊ ຫຼືວ່າກົດ Subscribe ກົດຕິດຕາມໃຫ້ບ່າວນ້ອຍແດ່ເດີ. ພົບກັນໃໝ່ EP ໜ້າ. ສຳລັບມື້ນີ້ສະບາຍດີ ບາຍບາຍ.